ອົວໄປຈຸ່ມໆກັນຢູ່. ສະຫວັດດີຄ່ະ. ພາກັນເຮັດຫຍັງອັນນັ້ນນະ? ກຳລັງຊິຫາເລກ 1 ຮອດເລກ 15 ໃຫ້ນ້ອງມຸກເປັນພາສາອັງກິດ. ນາງນ້ອຍກໍເປັນຮອດ 20 ຊື່ ໆ. ນາງນ້ອຍເປັນຮອດ 20. ສອງພໍ່ລູກພາກັນເຮັດ ພານ້ອງມຸກເຮັດວຽກບ້ານ. ຊິຂຽນໃສ່ປຶ້ມໃໝ່. ປ້າລຸງເບິ່ງໜ້າຂາວເດ້. ໃສ່ໜ້າຂາວເລີຍ ໃຜໜ້າຂາວ? ໄອ້ອ້ວນໜ້າຂາວ. ອາບນ້ຳແລ້ວຮຽບຮ້ອຍ ເບິ່ງແດ່ນ້ອງນະລູກ. ຊິທານຳຄືກັນ. ຊິຂຽນອັນນີ້ໃຫ້ເພິ່ນ ແລ້ວໃຫ້ເພິ່ນກ່າຍເອົາເອງ ເພິ່ນຈັ່ງໄດ້ຈື່. ມື້ນີ້ກະໄອ້ອ້ວນກໍມາດິນນຳນ້ອງມຸກພີ່ນ້ອງເອີຍ ກໍເລີຍຖືໂອກາດຫາປຶ້ມເກົ່າຂອງນ້ອງມຸກໃຫ້ຕາອ້ວນ ໃຫ້ເຊຟອ້ວນເດີຈ້າ ເພາະວ່າກໍເລືອກຫາຕຳລາເກົ່າທີ່ນ້ອງມຸກຮຽນແຫຼະເນາະນີ້. ອັນນີ້ຄຸນສົມບັດສຶກສາ ຫ້ອງ ປ.2 ເດີພີ່ນ້ອງເດີ. ພໍດີຕາອ້ວນຢູ່ ປ.2 ບໍ່ໄດ້ຊື້ເລີຍ. ຕາອ້ວນຢູ່ ພາສາລາວນີ້ ພາສາລາວ ພາສາລາວນີ້ມັນຊິມີສອງເຫຼັ້ມເດີ. ເຫຼັ້ມ ປ.1 ກັບ ປ.2. ບໍ່ເລີຍ ນີ້ເປັນເຫຼັ້ມທີໜຶ່ງ ເຫຼັ້ມໂຕນີ້ຊິຮຽນກ່ອນເຫຼັ້ມນີ້. ໂຕນີ້ຮຽນກ່ອນເດີ. ພາສາລາວເຫຼັ້ມໜຶ່ງ ພາສາລາວເຫຼັ້ມທີໜຶ່ງ ໂດຍ ປ.2 ເຈົ້າຮຽນ ປ.2 ປ.2 ເລີຍນີ້ ເລືອກປຶ້ມເກົ່າຂອງນ້ອງມຸກໃຫ້ ເພາະວ່ານ້ອງມຸກຮຽນແລ້ວແຫຼະເດີ ເຈົ້າເອົາເມືອຮຽນຕໍ່ອີກເດີລຸງເດີ. ນີ້ພາສາລາວ ເຫຼັ້ມໜຶ່ງ ພາສາລາວເຫຼັ້ມສອງ ນີ້ເຫຼັ້ມສອງນີ້ລູກ. ຄະນິດສາດ. ສະຫວັດດີຄັບປ້າລຸງ. ຄະນິດສາດ ມານີ້ຄະນິດສາດ ນີ້ຕາອ້ວນ ແມ່ເພິ່ນມາ ຄະນິດສາດເດີລຸງເດີ ໂຕນີ້ເດີ ມັນຊິມີນີ້ ໃຫ້ເຈົ້າເອົາໄປນຳ ເຫັນບໍ່? ນີ້ເຫັນບໍ່? ເອື້ອຍມຸກແກະແລ້ວຮຽບຮ້ອຍແລ້ວນີ້ ເຫັນບໍ່? ເລີຍ ນີ້ 6 ບວກ 5 ເປັນເທົ່າໃດ? ເປັນຫຍັງ? ເປັນ 11. ໂອເຄ 3 ບວກ 7 7 3 ບວກ 7 3 ບວກ 7 ລູກ ເປັນ 10. ໂດຍ 50 ບວກ 20 ນີ້ເປັນເທົ່າໃດ? ເປັນ 70 70. ເປັນເທົ່າໃດ? 70. ອັນນີ້ 70 ບວກ ບວກ 16 ບວກ 8 ເດ້ລູກ ລົບເດ້ 16 ລົບ 8 ເດ້. ເປັນ ເອີ ຍໍແຂ້ງຍໍຂາເລີຍນ້ອງ. ເຈົ້າກຳມືໄວ້ 16. 16. ເອົາອອກ 8. ຈະມາຊິອອກ 8 ກໍມີເທົ່າຂີດເອົາ. ເປັນເທົ່າໃດລູກ? ເປັນເທົ່າໃດ? ເປັນສູນອັນຈະວ່າ ເອົາເບີດ ໝົດແລ້ວ ເອົາ 16 ອັນ ແລ້ວເອົາອອກ 8. ເຈົ້ານັບເບິ່ງມືເຈົ້າດູ ນິ້ວມືເຈົ້າດູ ຈັກອັນ ນິ້ວຕີນເຈົ້າອີກ. ມັນມີຫົກ ມີ 16 ອັນ ແລ້ວເອົາອອກ 8 ອັນ. 16 ອັນ ແລ້ວເອົາອອກ 8. ເຈົ້າຕ້ອງຮຽນຂີດເດີລະເດີ. ມາຫຍັງ? ໄອ້ອ້ວນຍັງງົງຢູ່ພີ່ນ້ອງ ຫາກະເຂົ້າ ມື້ນີ້ເປັນວັນແລກ. 7 8 9 10 11 12 ເປັນເທົ່າໃດ? ຕິກຕອກ ຕິກຕອກ. ມືເຈົ້ານີ້ຫ້າແລ້ວນີ້ ເຫັນບໍ່? ອັນນີ້ກໍຫ້າ ເປັນ 10 10 ແລ້ວນິ້ວຕີນເຈົ້າອີກ. ບໍ່ລຸງບອກກະ ອັນນີ້ກໍສະແດງ ສອງເທື່ອລະ 10 ນີ້ 15 ນີ້. ຫຼານງົງ ຂີດ ຂີດນີ້ ເອົາຂີດເອົາ. ເອົາໄວ້ ແນວນີ້ນະ ຫຼານງົງມາສອນແນວນີ້. ເອີ ສອນແນວເອື້ອຍເບິ່ງນີ້ ເດ້ ເຫັນບໍ່? 16 ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ລົບອອກ 8 ແມ່ນບໍ່? ນັບອອກ 8 ລູກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂາຖິ້ມ ຂີດຖິ້ມ. ຍັງເຫຼືອເທົ່າໃດ? ຍັງເຫຼືອເທົ່າໃດ? ນັບເບິ່ງບາດນີ້. ໜຶ່ງ ນີ້ໜຶ່ງນະ ໂຕນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເຫຼືອເທົ່າໃດ? ເຫຼືອແປດ. ເຫຼືອແປດ ເຫຼືອແປດຢູ່ນີ້ ມີຢູ່ ເຫຼືອແປດຢູ່ນີ້. ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ເອົາເຮີ ເຊຟໂອນນີ້ ເອົາປຶ້ມຕຳລານ້ອງມຸກ ມາເຮັດນຳນ້ອງມຸກນີ້ກໍໄດ້ເດີ ມື້ແລງເດີ ມາ ນີ້ເດ້ ພໍໄຄກວ່າອັນ ໄດ້ໄປຊື້ອັນນີ້ກໍຫົວໜຶ່ງສາມສີ່ສິບພຸ້ນ. ມື້ອື່ນເຮົາກໍໄດ້ໄປໂຮງຮຽນ. ມື້ອື່ນບໍ່ໄດ້ໄປເດ້ລູກ. ມື້ອື່ນກໍຍັງບໍ່ໄດ້ໄປ ມື້ໜຶ່ງ. ຫົວໂຕນີ້ນະໃຫ້ເກັບໄວ້ກ່ອນ ເພາະວ່າເປັນພາກສອງ ຜູ້ໃດຊິໄດ້ຮຽນນີ້ ເພາະວ່າມັນເປັນເຫຼັ້ມສອງເດ້. ເອົາຮຽນເຫຼັ້ມໂຕນີ້ກ່ອນ. ເຂົາອອກໃໝ່ຄູ່ ເກືອບວ່າ 2-3 ປີເຂົາອອກເທື່ອໜຶ່ງເດ້. ນີ້ແມ່ເອງຍັງບໍ່ເຄີຍໄດ້ອ່ານປຶ້ມ ປ.2 ເປັນປຶ້ມ ປ.1 ໄດ້ອ່ານຢູ່. ເອີ ນີ້ເດ້ ປຶ້ມ ປ.1 ກໍຍັງອ່ານບໍ່ຈົບຊັ້ນນະ ແມ່ປິວກ່ອນ. ຄະນິດສາດ ນີ້ ເອີ ນີ້ຄະນິດສາດນີ້ ເຫັນນີ້ ເບິ່ງ ຂ້ອຍຕອບໄປເບິດແລ້ວ. ມາຮຽນ ເດ້ ມາຮຽນນຳເອື້ອຍລະເນາະ ນີ້ແຫຼະ ນຳໝູ່ມຸກນີ້ແຫຼະ. ອັນນີ້ມັນອ່ານເປັນ ອ່ານໃໝ່ເດີລູກ ແມ່ນຫຍັງນີ້? ອ່ານວ່າຈັ່ງເລີ ວ່າແນວໃດ? ຮະ? ຫຍັບອອກໄກໆໃຫ້ເຫັນຫຼານ. ເອົາເບິ່ງເຮືອ. ອ່ານເປັນໄດ໋ເຈົ້າເອີຍ ກວ່າແມ່ແກ້ວແລ້ວ. ບໍ່ເຫັນບຸນຊົງເຮືອ. ໂອ້ ນີ້ເດ້ບຸນຊົງເຮືອ. ພວກເຮົາ ຕົບມືດັງ. ຕົບມືດັງດັງ. ແລ້ວກໍເຫັນ ໄດ້ຢູ່ ສອນ ນີ້ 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 ແມ່ນະ ເຂົາໄດ້ ບຸນຊ່ວງເຮືອ ບວກເລກຄູນເລກແລ້ວ ແລ້ວ ຢູ່ ໃຊ່ ຈະຂຶ້ນຫຍັງນະ ຢູ່ ຈັດຂຶ້ນເວລາໃດ? ເຮີ້ຍ ອ່ານໄດ້ໄໝລູກ? ແລະຢູ່ໃສ? ພາກັນສອນກັນພີ່ນ້ອງເອີຍ ຕອນແລງມາກໍພໍດີແລ້ວ ໃຫ້ເອື້ອຍລະນ້ອຍເປັນສາວຄູຢູ່ໃນນີ້. ນີ້ມັນ ເຈົ້າຕອບບໍ່ ຫຼືວ່າອ່ານໄປ? ເຂົາໃຫ້ຕອບໄດ້ນີ້ ເຂົາໃຫ້ຕອບໃສ່ຫຼ່ອງມັນເດ້ບັດນີ້. ຢູ່ໃນ ຈັດຂຶ້ນເວລາໃດ? ແລ້ວກໍສາວຄູກໍຊິໃຫ້ຕອບຢູ່ກະດານ. ຈັດຂຶ້ນເວລາໃດ ເຮົາກໍໄປຈຳເອົາ ເຈົ້າກໍເຫັນບໍ່ ນ້ອງມຸກ ບ້ານຈັດຂຶ້ນ ນ້ອງມຸກກໍຈັດທີ່ໄວ້ໃຫ້ເຈົ້າ ເຈົ້າກໍຈຳເອົາ. ຈະໄດ້ຮຽນເລີຍ ຮຽນເລີຍ. ໃຜຊື້ອັນຫວຍອັນນັ້ນແດ່ ເຈົ້າເຫັນບໍ່? ຂ້ອຍເອົາລົງຕິກຕອກຫັ້ນອອກກໍໄດ້ຫາ ສະຕໍຣີ ສະຕໍຣີຫາ 58 ເດ້ ມື້ນີ້ຮະ ອອກແລ້ວໃດ໋. ບໍ່ໄດ້ເບິ່ງຕິກຕອກ ບໍ່ໄດ້ເບິ່ງ. ຂ້ອຍຍັງວ່າຂ້ອຍເອົາລົງເດ້ ບໍ່ໄດ້ຖືກເດ້ ຄັນແນວຂ້ອຍບໍ່ໄດ້ມັກຊື້ເລກ ຂ້ອຍເອົາລົງໃຫ້ເຈົ້າເບິ່ງຊື່ໆ ຢ້ານວ່າເຈົ້າຜູ້ຊື້ ບໍ່ໄດ້ເບິ່ງ. ອີກຢ່າງມື້ນີ້ບໍ່ຊື້ເລກເລີຍ ມັນໝົດໄປ ບໍ່ມັກເລ່ນເລີຍຄືເຈົ້າ. ຂ້ອຍເອົາລົງຊື່ໆ ຂ້ອຍເອົາລົງວ່າ FC ສົ່ງມາວ່າ ອັນ ໃຫ້ເອົາລົງ ໃຫ້ເອົາລົງ ແລ້ວກໍດຽວໄປຂວມເຂົາມາເຂົາ. ດື້ ໂອ້ຍ ບໍ່ແມ່ນ ບໍ່ແມ່ນ ໄປບອກທ່ານ ເຂົາກໍເທນ້ຳໃສ່ ເຂົາເຈົ້າກຳລັງເທລົງຫົວ ຢ່າຟ້າວວ່າແລ່ນມາ ເຂົາກໍມາ ມີແຕ່ອື່ນກິນເຂົ້າສານ ກໍໄດ້ຄືນ້ຳສຸກ ແຕ່ວ່າເນາະ. ຄືໄອ້ນາງປີນັ້ນເນາະ. ເອີ ນາງກໍມີປະຫວັດໄດ້ ຍັງນ້ອຍ ແຕ່ຍັງນ້ອຍແມ່ແອບໃຫ້ໜຶ້ງເຂົ້າເດ້. ເອົານີ້ ເອົາໄປເວັນເບິດໂຫ ແອບໃຫ້ໜຶ້ງເຂົ້າໜຶ້ງນ້ຳ. ເຫັນກ່ອນ ເຫັນ ຊິເວົ້າໃຫ້ຟັງ ຄືຢາກຫົວ ແມ່ໜຶ້ງເຂົ້າ ແອບໜຶ້ງເຂົ້າ ແມ່ເຮັດໄດ້ໜຶ້ງເຂົ້າ ຈົກເອົາເຂົ້າຢູ່ຕິບໄປໃສ່ຫົວ ແລ້ວກໍໄປຫາດນ້ຳພຸ້ນ. ບອກເຂົາບໍ່ໄດ້ໜຶ້ງແບບນີ້ລູກ ອັນນີ້ຄືມັນໜຶ້ງສຸກແລ້ວ. ໜຶ້ງກໍຄືເຮົາເອົາທີ່ແຊ່ໃນຊາມນະມາໃສ່ຫົວ ແລ້ວໄປລ້າງນ້ຳ ແລ້ວໄປຄ້າງໝໍ້ໜຶ້ງ. ເພິ່ນກໍໄປຈົກເອົາໃນຕິບເຂົ້າເຕັມຕິບບັກໃຫຍ່ ສະແປວ ແມ່ເຮົາໜຶ້ງເຂົ້າເດີ ເພິ່ນວ່າ. ແມ່ກໍດີໃຈເດ້ ສົນໃຈແລ້ວເນາະ ເພິ່ນໄປເຫັນເຂົາເຮັດມາຫັ້ນນະ. ມາເບິ່ງອີກທີວ່າເຂົ້າຕິບບັກໃຫຍ່ ເພິ່ນຫາດນ້ຳລະລາຍໝົດແລ້ວ ສະແປງເມັດ ຕາຍ ອ້ວນເລີຍວ່າ ຮຽບຮ້ອຍແລ້ວເພິ່ນນີ້. ເຮັດມາ ມີປະຫວັດໄດ້ ສ່ຳເອື້ອຍນາງໃຫຍ່ໄດ້ ເປັດໄກ່ອາເດັນສະໜຸກກິນ. ບໍ່ແລ້ວເດີນະ ນ້ອງມຸກກໍຈັດການວຽກບ້ານຕໍ່. ບາຍເສ ບາຍ ເສ ຂອບໃຈຫຼາຍໆ ຊິສອນວຽກບ້ານຂອງອັນເອື້ອຍມຸກໃຫ້ແລ້ວກ່ອນນີ້ຫາ. ຄລິບນີ້ກໍມີແຕ່ສອນວຽກບ້ານເດີພີ່ນ້ອງເດີ. ບາຍ ລາ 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 ປ້າ ລາ ຂອບໃຈແມ່ແປງຄືກັນພີ່ນ້ອງເອີຍ. ແມ່ແກ້ວຊິບໍ່ຕ້ອງຊື້ພີ່ນ້ອງ ບໍ່ໄດ້ຊື້ ເພິ່ນເອົາປຶ້ມເກົ່າຂອງນ້ອງມຸກໃຫ້. ປີໜ້າກໍບໍ່ໄດ້ຊື້ ປີໜ້າກໍບໍ່ໄດ້ຊື້ ເກັບຂອງນ້ອງມຸກອີກ. ເລ່ນ ເລ່ນໄປເລີຍນະ ພໍດີເລ່ນເລີຍນະ. ກໍຂອບມົກຂອບໃຈເພິ່ນຫຼາຍໆເດີ. ອັນນັ້ນກໍເຂົ້າຫອມອີກ ເກັບ ເກັບໄປເລີຍ. ປຶ້ມອັນນີ້ມັນຕ້ອງຊື້ຢູ່ແລ້ວ ຄັນມັນບໍ່ມີແລ້ວເນາະ. ບໍ່ມີໃນໂຮງຮຽນ ບໍ່ມີ. ໄປຊື້ ນັກຮຽນ ນັກຮຽນກໍຊິບໍ່ເຂົ້າໃຈ. ສະໄໝເຮົາຮຽນນະ ໄດ້ປຶ້ມຫົວດຽວນີ້ປຶ້ມ. ໂອ້ຍ ເພິ່ນແລ່ນໄປເບິ່ງເຮືອນໝູ່ແລ້ວ ຄັນເພິ່ນ ໄດ້ປຶ້ມນີ້ພໍດີ ເພິ່ນໄດ້ເທົ່ານັ້ນແລ່ນໄປເຮືອນໝູ່. ເອົາອີ່ຫຼີເນາະ. ເພິ່ນໄດ້ ປຶ້ມນີ້ ຂ້າງເຮືອນນີ້ຕຽມໄວ້ໂລດ ຄັນໄມ້ໄຜ່ຕ້ອງຄ້ຳຂ້າງລ່າງ ໄປຈົດນຳໝູ່ແລ້ວ. ແຖມກະບອກອີຫຍັບເຮົາ ຫຍັບເຮົາກະບອກໄຟໄໝ້ປຸ້ມ. ຈົດເລີຍ ຈົດເລີຍ ນ້ອງມຸກຈົດເລີຍ. ລາປ້າລາລຸງລາພີ່ລານ້ອງໄປກ່ອນພີ່ນ້ອງເອີຍ. ບາຍຊິ ຄລິບນີ້ຂໍລາໄປກ່ອນເດີ ບາຍ ບ່າວເພັນກັບໄປເດີ ບ່າວເພັນຊາວຜູ້ໄທ ເຊບເພັນ ຊ່ອງລູກເຊບເພັນ ຊ່ອງຄອບຄົວຂອງປ້າເດ້ ວ່າແນວໃດເກາະ? ບໍ່ເອົາ ບໍ່ຂຽນຢູ່ນີ້. ເຊບເພັນ ເຊບເພັນຜູ້ໄທວ່າເພິ່ນວ່ານະ ເຊບເພັນຊາວຜູ້ໄທ ເຊບເພັນ Channel ບໍ່ຂຽນຫ່າງກັນກໍໄດ້ ເຊບເພັນ Channel ແລ້ວກໍຊ່ອງເອື້ອຍມຸກກະ ຂຽນແບບນີ້ແລ້ວມັນ ຄອບຄົວສາວຜູ້ໄທ ຍັງບໍ່ຈື່ຊ່ອງຂອງເອື້ອຍມຸກຢູ່ພີ່ນ້ອງ. ບາຍບາຍ. ມັນຊິອັນນັ້ນ.